ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ທ່ານນາງ ພູນເພັດ ກິ່ງແກ້ວ ພ້ອມດ້ວຍຄອບຄົວການນຳຂອງແຂວງ, ຄອບຄົວການນຳກອງບັນຊາການທະຫານແຂວງ, ສະຫະພັນແມ່ຍິງແຂວງ ແລະ ອົງການຈັດຕັ້ງຊາວໜຸ່ມແມ່ຍິງກອງບັນຊາການທະຫານແຂວງໄຊຍະບູລີ ໄດ້ລົງຢ້ຽມຢາມ ແລະ ອວຍພອນອ້າຍນ້ອງທະຫານທີ່ກຳລັງປະຕິບັດໜ້າທີ່ຢູ່ເຂດຫ່າງໄກສອກຫຼີກ ແລະ ບັນດາຈຸດຕ່າງໆ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ທ່ານນາງ ພູນເພັດ ກິ່ງແກ້ວ ພ້ອມດ້ວຍຄະນະທີມງານ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ, ແຜງໂຊລາເຊວ ແລະ ຢາປິ່ນປົວພະຍາດທົ່ວໄປ ລວມມູນຄ່າ 42 ລ້ານກີບ ມອບໃຫ້ຄະນະພັກຄະນະບັນຊາ ອ້າຍນ້ອງກອງພັນ 412 ແລະ ກອງຮ້ອຍທະຫານຊາຍແດນ 149 ທະຫານແຂວງໄຊຍະບູລີ ທີ່ກຳລັງປະຕິບັດໜ້າທີ່ຢູ່ເຂດຫ່າງໄກສອກຫຼີກ. ໂອກາດດັ່ງກ່າວນີ້, ທ່ານນາງ ພູນເພັດ ກິ່ງແກ້ວ ໄດ້ຕາງໜ້າໃຫ້ຄະນະທີມງານກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານອ້າຍນ້ອງທີ່ກຳລັງປະຕິບັດໜ້າທີ່ ກໍຄືບັນດາຈຸດຕ່າງໆ ເຮັດໃຫ້ຂອບເຂດຄວາມຮັບຜິດຊອບມີຄວາມສະຫງົບໂດຍພື້ນຖານ,